ຕອນນີ້ບ່າວສົມບູນຢູ່ຈຸດມຸມສູງຂອງຈຸດຊົມວິວ ຖືວ່າຢູ່ເທິງເສັ້ນທາງ ແຕ່ມັນກໍເປັນເສັ້ນທາງສູງນີ້ເດ້. ລົງໄປລຸ່ມຫັ້ນ ທີ່ທ່ານຜູ້ຊົມເຫັນແມ່ນນ້ຳເຊ ນ້ຳເຊບັງຫຽງ ທີ່ວ່າມັນໄຫຼມາແຕ່ຫວຽດນາມພຸ້ນນະ. ອັນໂຕຂາວແມ່ນເສັ້ນທາງໄຫຼມາທາງນີ້ ໄຫຼມາທາງນີ້ເດີທ່ານຜູ້ຊົມເດີ. ເຫັນບໍ່ ຈຸດຊົມວິວ ຈຸດນີ້ເປັນຈຸດທີ່ງາມທີ່ສຸດເດ້. ຖ້າໃຜເດີນທາງໄປຈຸດຊົມຊຽງຕູບ ຈະເຫັນຈຸດນີ້ ຈຸດຊົມວິວຈຸດນີ້ງາມ ແລ້ວກະເປັນຈຸດທີ່ສູງກວ່າໝູ່ນະ. ທຳມະຊາດໃນເຂດຈຸດຊົມຊຽງຕູບ ຖືວ່າຍັງເປັນທຳມະຊາດທີ່ມີຄວາມອຸດົມສົມບູນ ແລ້ວກະສັດສາວາສິ່ງປະເພດສັດປ່າຍັງຫຼາຍ. ສຳລັບຂອບເຂດສາຍນ້ຳເຊບັງຫຽງນີ້ນະ ທຸກໆແຄມນີ້ນະ ນັບແຕ່ເຊໂປນເຂົ້າມານະ ສ່ວນຫຼາຍແລ້ວຈະມີບ້ານຄົນດອກຕັ້ງຢູ່ຕາມແຄມນ້ຳເຊບັງຫຽງ ເພາະວ່ານ້ຳເຊບັງຫຽງນີ້ມັນກະປຽບເໝືອນສາຍເລືອດຂອງປະຊາຊົນນະ ທຳມາຫາກິນແບບວ່າສະດວກສະບາຍ ປູປານ້ຳກະຍັງຫຼາຍ ພໍໄດ້ກິນ ພໍໄດ້ແກ້ໄຂນະທ່ານຜູ້ຊົມເອີຍ. ເປັນປ່າທຳມະຊາດ. ມົນສະເໜ່ຈຸດຊົມຊຽງຕູບເດີທ່ານຜູ້ຊົມເດີ. ທຳມະຊາດຂອງເຂດຈຸດຊົມຊຽງຕູບ ຖືວ່າຈັດຢູ່ໃນອັນດັບຕົ້ນໆ ທີ່ວ່າມີຄວາມອຸດົມສົມບູນຂອງແຂວງສະຫວັນນະເຂດ. ແຕ່ສຳລັບແຂວງອື່ນນີ້ກໍບໍ່ທັນວ່ານະ, ແຕ່ສຳລັບແຂວງສະຫວັນນະເຂດນີ້ແມ່ນເຂດຈຸດຊົມຊຽງຕູບ ຖືວ່າມີທຳມະຊາດທີ່ອຸດົມສົມບູນ ແລ້ວກະມີຄວາມອາກາດດີນະ ກະແມ່ນ ແລ້ວກະມີວິວທີ່ສວຍງາມທີ່ສຸດສຳລັບແຂວງສະຫວັນນະເຂດເດີທ່ານຜູ້ຊົມເດີ. ແຕ່ສຳລັບແຂວງອື່ນນະ ບ່າວສົມບູນບໍ່ທັນເວົ້າເຖິງ, ສະເພາະແຂວງສະຫວັນນະເຂດແມ່ນເຂດຈຸດຊົມຊຽງຕູບ ຖືວ່າມີທຳມະຊາດທີ່ງາມທີ່ສຸດເດີ. ນອກຈາກທຳມະຊາດທີ່ສວຍສົດງົດງາມແລ້ວ, ທ່ານຍັງໄດ້ເຫັນວິຖີຊີວິດຂອງຊົນເຜົ່າບລູ, ຖືວ່າເຂົາເຈົ້າດຳລົງຊີວິດຢູ່ຕາມເຂດພູດອຍ ແຕ່ລະມື້ແຕ່ລະເວັນ. ເຮົາຂີ່ລົດຕາມສາຍທາງຈະເຫັນການດຳລົງຊີວິດຂອງປະຊາຊົນທີ່ຫາເບິ່ງໄດ້ຍາກໃນຍຸກນີ້ນະ. ເມື່ອທ່ານເຂົ້າມາເຂດຈຸດຊົມຊຽງຕູບນີ້, ທ່ານຈະຮູ້ສຶກວ່າປຽບເໝືອນວ່າທ່ານນະຍ້ອນຍຸກກັບຫຼັງໄປປະມານ 20 ປີຫຼັງພຸ້ນລະ. ໃຜທີ່ເຄີຍຢູ່ໃນເມືອງນະ ຖ້າໄດ້ຜ່ານມາເຂດນີ້ ທ່ານຈະຮູ້ສຶກວ່າ ໂອ້ ຄືແບບວ່າຍ້ອນຍຸກກັບຫຼັງມາອີກ 10 ປາຍປີ ຫຼືວ່າ 20 ປີພຸ້ນແຫຼະ. ຄວາມຮູ້ສຶກເດີທ່ານຜູ້ຊົມເດີ. ສຳລັບເສັ້ນທາງທີ່ຈະເຂົ້າມານີ້ເດີທ່ານຜູ້ຊົມ, ຖືວ່າທ່ານເດີນທາງເຂົ້າມາແຕ່ເຊໂປນນະ, ຖ້າວ່າທ່ານມາຮອດບ້ານນາບໍ່ເດີທ່ານຜູ້ຊົມ, ຮອດບ້ານນາບໍ່ແລ້ວກະຈະມີປ້າຍຂຽນບອກວ່າບໍ່ຄຳເຊໂປນ ແລະທ່ານຜູ້ຊົມແວະເຂົ້າມາທາງນັ້ນ, ແວະເຂົ້າມາທາງນັ້ນ ແຕ່ມາຮອດບ້ານໂພນໄຮ, ບ້ານໂພນໄຮຈະເຫັນປ້າຍຂຽນແຕ່ວ່າຈຸດຊຸມດອນຫໍ ແລະໃຫ້ທ່ານຜູ້ຊົມແວ່ເຂົ້າມາທາງຈຸດຊຸມດອນຫໍ. ເມື່ອທ່ານເຂົ້າມາຮອດຈຸດຊຸມດອນຫໍ ແລະຈະຜ່ານຂີ່ລົດຊື່ເຂົ້າມາເລີຍຮອດຈຸດຊຸມຜາບັງ. ເມື່ອທ່ານຜູ້ຊົມກາຍຈຸດຊຸມຜາບັງມາແລ້ວ ກໍຮອດຈຸດຊຸມຊຽງຕູບນະ. ມາຮອດຈຸດຊຸມຊຽງຕູບແລ້ວ ທ່ານກໍຈະໄດ້ເຫັນວິວທຳມະຊາດທີ່ບ່າວສົມບູນຖ່າຍຢູ່ຕອນນີ້ລະ. ຈະເຫັນຄວາມສວຍສົດງົດງາມ, ຈະເຫັນວິຖີການດຳລົງຊີວິດຂອງຊົນເຜົ່າບລູ ທີ່ທ່ານຜູ້ຊົມອາດຈະຄິດວ່າບໍ່ມີແລ້ວນະ, ແຕ່ວ່າຢູ່ເຂດນີ້ຍັງມີຢູ່ ການດຳລົງຊີວິດແບບເກົ່າໆ ຖືວ່າ ຄືເປັນແບບວ່າທ່ານຜູ້ຊົມມາຢືນຢູ່ຈຸດນີ້ແລ້ວ ຮູ້ສຶກວ່າຍ້ອນຍຸກເດີທ່ານຜູ້ຊົມເດີ, ຮູ້ສຶກວ່າຍ້ອນຍຸກໄປໃນຍຸກ 90 ຫຼືວ່າ 80 ປາຍພຸ້ນນະທ່ານຜູ້ຊົມເດີ. ເອົາເປັນກັນວ່າ ບ່າວສົມບູນຂໍຝາກຄລິບສັ້ນໆໄວ້ອີກຄລິບໜຶ່ງເດີທ່ານຜູ້ຊົມເດີ. ເປັນຄລິບທີ່ວ່າເກັບກຳແຕ່ຍອດວິວ ຫຼືວ່າເກັບກຳແຕ່ວິວທຳມະຊາດສວຍໆງາມໆ ໃນເຂດຕິວທົ່ງຕິວຕູບ ມາຝາກທ່ານຜູ້ຊົມ. ບ່າວສົມບູນກໍຂໍຝາກເນື້ອຝາກໂຕນຳທ່ານຜູ້ຊົມ ຊ່ວຍກັນເບິ່ງກັນຊົມຄລິບຂອງບ່າວສົມບູນ ດັນເພື່ອໃຫ້ຜ່ານກົດໄວໆເນາະ ເພາະວ່າບ່າວສົມບູນສ້າງຊ່ອງຢູທູບມາກະປີປາຍ 2 ປີແລ້ວທ່ານຜູ້ຊົມ ແຕ່ບໍ່ທັນຜ່ານກົດເພິ່ນຢູ່ ຍ້ອນວ່າຍອດຊົ່ວໂມງຍັງບໍ່ທັນຜ່ານນະທ່ານຜູ້ຊົມເອີຍ. ຈັ່ງຊັ້ນແຫຼະ ຂໍຝາກຄລິບນີ້ໃຫ້ທ່ານຜູ້ຊົມຊ່ວຍກັນດັນ ຊ່ວຍກັນເບິ່ງ ຊ່ວຍກັນຊົມໃຫ້ບ່າວສົມບູນຜ່ານກົດ ເພື່ອມີກຳລັງໃຈສ້າງຄລິບຍາວໆ ແລະ ຄລິບໃໝ່ໆຕໍ່ໄປເດີທ່ານຜູ້ຊົມ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບ.